ເຂດເສດຖະກິດທີ່ວ່າໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ແລ້ວກໍເປັນເຂດພັດທະນາທີ່ຖືກສ້າງຕັ້ງມາ 10 ກວ່າປີກັນແລ້ວເນາະ. ນີ້ກໍຄືເປັນທາງເຂົ້າທີ່ຈະເຂົ້າໄປພາຍດ້ານໃນ ຈະເຫັນເປັນປະຕູໂຂງສີແດງປະມານນີ້. ເມື່ອເຮົາເຂົ້າມາບໍລິເວນພາຍດ້ານໃນເຂດ ເຮົາກໍຈະເຫັນສິ່ງກໍ່ສ້າງຕ່າງໆເນາະ ບໍ່ວ່າທັງສອງຂ້າງທາງເລີຍ ເພາະວ່າຢູ່ນີ້ເພິ່ນມີການຈັດສັນໃນເລື່ອງຂອງຈຸດຕ່າງໆເນາະ ເຂດທີ່ມີການສ້າງໂຮງງານເນາະ ເຂດທີ່ມີການສ້າງກ່ຽວກັບບໍລິສັດຕ່າງໆ ກໍຈະແຍກຍ່ອຍອອກໄປ. ອັນນີ້ເຮົາເຂົ້າມາແລ້ວ ເຮົາກໍຈະເຫັນຢູ່ໃນເຂດຄຸ້ມຄອງເນາະ ບໍລິເວນແຖວນີ້. ປັດຈຸບັນນີ້ຖືໄດ້ວ່າໃນເຂດນີ້ ເພິ່ນໄດ້ມີໂຮງງານ ມີບໍລິສັດທີ່ວ່າເພີ່ມຂຶ້ນຢ່າງເລື້ອຍໆເນາະ. ນີ້ແມ່ນເຂດພັດທະນາກວມລວມໄຊເສດຖາເນາະ ທີ່ຢູ່ນະຄອນຫຼວງວຽງຈັນ ຖືກສ້າງຕັ້ງກະຕັ້ງແຕ່ປີ 2010 ປັດຈຸບັນນີ້ກະປີ 2026 ກະທີ່ວ່າ 16 ກວ່າປີເນາະ. ແລ້ວກໍເປັນເຂດທີ່ວ່າກວມເນື້ອທີ່ທັງສອງເມືອງເນາະ ຂອງນະຄອນຫຼວງວຽງຈັນໄປ ກໍຄືທັງເມືອງໄຊເສດຖາ ແລະ ເມືອງຫາດຊາຍຟອງເນາະ ເນື້ອທີ່ 1,000 ກວ່າເຮັກຕາເນາະ. ແລະ ໃນນີ້ກໍເຫັນໄດ້ວ່າສ່ວນຫຼາຍກໍຈະເປັນໂຮງງານອຸດສາຫະກຳເນາະ ສ່ວນຫຼາຍກໍຈະເປັນກຸ່ມບໍລິສັດຂອງຊາວຕ່າງຊາດເນາະ ທີ່ເຂົ້າມາລົງທຶນ ແລ້ວກໍເຂົ້າມາເປີດຢູ່ນີ້. ຄືດັ່ງພາບທີ່ທຸກທ່ານເຫັນ ເຮົາຂັບລົດເຂົ້າມາກາຍປະຕູໂຂງເຂົ້າມາໜ້ອຍໜຶ່ງເນາະ ມາທາງດ້ານຈຸດນີ້ ເຮົາກໍຈະເຫັນ ຈະເປັນບໍລິສັດໃຫຍ່ໆເລີຍເນາະ ກໍຄືຈະແມ່ນເປັນບໍລິສັດທາງລົດໄຟລາວຈີນເນາະ ທີ່ທຸກທ່ານຮູ້ກັນຫັ້ນແຫຼະເນາະ ກໍຄືຈະແມ່ນເປັນ ເອີ້ນວ່າໃນກຸ່ມຂອງເພິ່ນ ແລ້ວກໍຈະມີກຸ່ມນີ້ທາງດ້ານໜ້ານີ້ເນາະ. ເຂດນີ້ຈະເປັນເຂດໂຊນຂອງທາງດ້ານບໍລິສັດເນາະ ແລ້ວກໍທາງດ້ານຂອງຕຶກອາຄານຕ່າງໆ ເຂດນີ້. ແລ້ວອອກຈາກຈຸດນີ້ໄປທຸກທ່ານ ມັນກໍຈະກາຍເປັນ ເອີ້ນວ່າຢູ່ໃນສ່ວນທີ່ໂຮງງານ. ດຽວຊິພາທຸກທ່ານຂັບລົດໄປເບິ່ງແຕ່ລະຈຸດເດີ. ແຕ່ວ່າເຮົາເຂົ້າມາ ເຮົາກໍຈະມາເຫັນເລີຍທຸກຄົນວ່າບັນຍາກາດເປັນໄປປະມານນີ້ແຫຼະ. ມັນກໍຊິອອກເປັນທາງຈີນຫຼາຍກວ່າເນາະ ເພາະວ່າພື້ນທີ່ນີ້ກໍຈະເປັນນັກລົງທຶນໂຮງງານ ສ່ວນຫຼາຍກໍຊິເປັນຂອງຄົນຈີນ ແລ້ວກໍບວກກັບຂອງກຸ່ມບໍລິສັດຕ່າງໆແດ່ເນາະ ແລ້ວກໍຂອງນັກລົງທຶນຕ່າງຊາດອື່ນໆອີກແດ່ເນາະ ທີ່ມາລົງທຶນຢູ່ພາຍດ້ານໃນນີ້. ແຕ່ວ່າຫຼັກໆເລີຍທີ່ເຫັນກໍຄືຊິແມ່ນມາແຕ່ທາງ ສປປ ຈີນ ນັ້ນເອງເດີທຸກທ່ານ. ນີ້ເຮົາມາຮອດຈຸດນີ້ແລ້ວ ເຮົາຈະສັງເກດເຫັນເນາະວ່າທາງດ້ານໜ້າທັງສອງຂ້າງທາງເລີຍ ຟາກກັບນີ້ກໍຈະເປັນໂຮງງານຄືກັນ ແລ້ວກໍຟາກກັບນີ້ກໍຈະເປັນໂຮງງານອີກຄືກັນ. ດຽວຊິພາທຸກທ່ານຄ່ອຍໆເບິ່ງບັນຍາກາດເນາະ ເພາະວ່າປີນີ້ກໍຖືໄດ້ວ່າເປັນອີກປີໜຶ່ງເນາະ ທີ່ກ້າວເຂົ້າສູ່ຍຸກຂອງການປ່ຽນແປງຂອງທາງບ້ານເຮົາ ເພາະວ່າເພິ່ນຫັນໃຫ້ກາຍເປັນທາງດ້ານການຜະລິດ ແລ້ວກໍສົ່ງອອກນັ້ນເອງເນາະ. ເພາະວ່າໜຶ່ງ ຄືທີ່ທຸກທ່ານຮູ້ກັນນະວ່າໃນໄລຍະທີ່ຜ່ານມາ ທາງບ້ານເຮົານີ້ກໍປະເຊີນກັບບັນຫາກ່ຽວກັບເສດຖະກິດ ແລ້ວກໍລວມເຖິງເນາະ ທີ່ທຸກທ່ານຮູ້ກັນແລ້ວວ່າ ລາວເປັນປະເທດທີ່ວ່ານຳເຂົ້າສິນຄ້າຈາກຕ່າງປະເທດເປັນສ່ວນໃຫຍ່. ອັດຕາການນຳເຂົ້າຈາກສິນຄ້າບໍລິໂພກ ອຸປະໂພກຕ່າງໆ ນີ້ ທາງປະເທດເພື່ອນບ້ານນີ້ນະ ເຂົ້າມານີ້ກໍຈະຫຼາຍນະ. ຕິດອັນດັບຕົ້ນໆ ກໍຄືຊິແມ່ນນຳເຂົ້າມາແຕ່ທາງໄທ ແລ້ວກໍທາງຫວຽດນາມ ແລ້ວກໍທາງຈີນນັ້ນເອງນະທຸກທ່ານ. ດຽວຊິພາທຸກທ່ານຂັບລົດເລາະເນາະ. ຟາກຂ້າງກັບນັ້ນນີ້ກໍມີຄືກັນນີ້ນະ ໂຮງງານບັກໃຫຍ່ເລີຍ. ດຽວອອກໄປທາງຟາກທາງດ້ານນີ້ກັນກ່ອນນະທຸກທ່ານເນາະ. ດຽວຂ້າພະເຈົ້າຊິລ້ຽວເນາະ ທາງກ້ຳຊ້າຍມື ເພາະວ່າໄປທາງດ້ານໜ້ານັ້ນກໍໄດ້ຄືກັນເນາະ ມັນກໍຈະໂຄ້ງກັບຂຶ້ນມາຄືກັນ. ດຽວຊິພາທຸກທ່ານເຂົ້າມາເບິ່ງເສັ້ນທາງເສັ້ນນີ້ກ່ອນເນາະ ມາເບິ່ງໂຮງງານໃນສ່ວນຂອງທາງດ້ານນີ້ກັນກ່ອນເນາະ ວ່າຊິເປັນແນວໃດ. ຢູ່ນີ້ຫາມີໂຮງກັ່ນນ້ຳມັນ ແລ້ວກໍຈະມີເປັນໂຮງງານຜະລິດຜະລິດຕະພັນທີ່ເປັນພວກ ເອີ້ນວ່າຢາຮັກສາໂລກເນາະ ຢາຮັກສາພະຍາດນັ້ນແຫຼະເນາະ. ກໍຄືຈະມີເນາະທຸກທ່ານຢູ່ໃນນີ້. ນີ້ ຟາກທາງດ້ານນີ້ເຮົາກໍຈະເຫັນວ່າ ແຕ່ກ່ອນທີ່ເຄີຍນຳສະເໜີໃນປີ 2024 ບາງຈຸດນີ້ຖືວ່າເປັນພື້ນທີ່ໂລ່ງເບິດເລີຍ ແຕ່ວ່າເນາະ ຕົກມາຮອດປີ 2025 ກ້າວເຂົ້າສູ່ປັດຈຸບັນນີ້ ຖືໄດ້ວ່າມີໂຮງງານທີ່ເອີ້ນວ່າເພີ່ມຂຶ້ນນີ້ຫຼາຍເດ້. ຟາກກັບນີ້ກໍແມ່ນຢູ່ທາງນີ້ກໍເປັນໂຮງງານນີ້ເນາະ ຫາກໍສ້າງແລ້ວໃໝ່ໆ ແລ້ວກໍເພິ່ນກໍມີການຜະລິດສິນຄ້າຕ່າງໆແລ້ວເນາະ ສາມາດຮອງຮັບແຮງງານທີ່ຈະເຂົ້າມາເຮັດວຽກຢູ່ໃນນີ້ຫຼາຍໝື່ນຄົນເນາະ. ເພາະວ່າຈາກສະຖິຕິແລ້ວ ຕົວເລກທີ່ເພິ່ນໄດ້ມີການເຜີຍແຜ່ອອກມາໃນຕົ້ນເດືອນເນາະ ກໍຄືເພິ່ນໄດ້ໄປສຳຫຼວດ ແລ້ວກໍໄດ້ສະຫຼຸບມາທັງຫ້າເຂດເລີຍເນາະ ຢູ່ໃນນະຄອນຫຼວງວຽງຈັນຂອງເຮົານີ້ ໃນປັດຈຸບັນນີ້ຖືວ່າການລົງທຶນແມ່ນເພີ່ມຂຶ້ນໃນ ເອີ້ນວ່າເລື້ອຍໆເລີຍເນາະ. ອັນນີ້ຈະແມ່ນເປັນພາບບັນຍາກາດຢູ່ໃນເຂດເສດຖະກິດພິເສດເນາະ ເຂດພັດທະນາກວມລວມໄຊເສດຖາເນາະ ບໍ່ແມ່ນເຂດເສດຖະກິດພິເສດເດີທຸກທ່ານ. ປີ 2025 ເນາະ ທຸກທ່ານຈະສັງເກດເຫັນວ່າທັງສອງຂ້າງທາງນີ້ ມັນກໍຈະເປັນພື້ນທີ່ປ່າໂຄກເນາະ ໃນຈຸດຕ່າງໆ ໂຊນຕ່າງໆນີ້ ອັນນີ້ກໍເຊັ່ນກັນເດີ. ນີ້ ທາງດ້ານໃນຮ້ານນີ້ ນີ້ຈະເປັນໂຮງກັ່ນນ້ຳມັນນີ້ນະ ລູກຄ້ານີ້ເນາະ ທາງດ້ານໜ້ານີ້ເນາະ. ແຕ່ວ່າປັດຈຸບັນນີ້ຂ້າພະເຈົ້າບໍ່ແນ່ໃຈວ່າເພິ່ນໄດ້ເປີດກັ່ນແລ້ວຫຼືຍັງ. ນີ້ທາງດ້ານໜ້ານີ້ ນີ້ໂຮງບັກໃຫຍ່ເລີຍນີ້ລູກຄ້າ ນີ້ທາງດ້ານໜ້ານີ້ເນາະ ຂອງ ນີ້ສ່ວນຫຼາຍກໍຈະເປັນການລົງທຶນເນາະ ຈາກຂອງຊາວຕ່າງປະເທດເບິດເລີຍ. ກໍບໍ່ໄດ້ມີແຕ່ທາງ ສປປ ຈີນເນາະ ທີ່ເພິ່ນມາລົງທຶນຫັ້ນນະ ລູກຄ້າເນາະ ມັນກໍຈະມີຫຼາຍຂອງຜູ້ລົງທຶນເນາະ ເພິ່ນມາຕັ້ງໂຮງງານໄວ້ນີ້ກໍດົນແລ້ວເດ້ ລູກຄ້າເນາະ. ຂ້າພະເຈົ້າເຫັນມີມາດົນແລ້ວເນາະ ສຳລັບໂຮງງານດັ່ງກ່າວນີ້ ລາວເປັກເນາະ ຊື່ໂຮງງານວ່າລາວເປັກເນາະ ເປັນໂຮງກັ່ນນ້ຳມັນ. ເຮົາກໍຈະເຫັນໃນສ່ວນຂອງທາງດ້ານໜ້ານີ້ເດ້ ລູກຄ້າ ບັກໃຫຍ່ເລີຍເນາະ. ແລ້ວຂ້າພະເຈົ້າຊິໃຫ້ລູກຄ້າໄດ້ເຫັນໃນຈຸດນີ້. ຢູ່ນອກຈາກນີ້ເພິ່ນກໍຈະມີເປັນປ້ຳນ້ຳມັນຂອງເພິ່ນຄືກັນເນາະ ທາງດ້ານໜ້ານີ້ກໍຄືຊິແມ່ນເປັນປ້ຳນ້ຳມັນ. ມີຖັງບັກໃຫຍ່ນະ ມີແຕ່ຈະເຫັນວ່າ ຄົນຈະສັງເກດວ່າທາງກຳຊ້າຍມືເນາະ ຈະເຫັນວ່າມີຖັງກັ່ນເນາະ ຖັງກັ່ນ ຖັງກອງຕ່າງໆ ກໍຈະຢູ່ນີ້ບັກໃຫຍ່ໆເລີຍ ນີ້ທາງດ້ານນີ້ ທາງສ່ວນທາງດ້ານນີ້ ປະມານນີ້ເນາະທຸກຄົນ. ອັນນີ້ເປັນພາບບັນຍາກາດປີ 2026 ເນາະ ຂອງມື້ນີ້ວັນທີຫຍັງ ວັນທີ 20 ມັງກອນເນາະ 2026 ນັ້ນເອງ. ນີ້ທາງດ້ານໜ້ານີ້ ກໍອອກໄປໃນເຂດເນາະ ທາງດ້ານນອກນະ ເຂົ້າມາທາງໃນເຂດກໍໄດ້ກັນ. ນີ້ປ້ຳນ້ຳມັນຂອງເພິ່ນ ເພິ່ນປິດໃຫ້ບໍລິການເນາະ ສຳລັບປ້ຳນ້ຳມັນນີ້ ນີ້ ອັນນີ້ປິດໃຫ້ບໍລິການ ແຕ່ວ່າບາງໂຊນບາງຈຸດຈັ່ງຊີ້ກະເປີດຢູ່ເນາະ ແຕ່ວ່າຮ້ານຄ້າຫັ້ນເປີດເນາະ ແຕ່ວ່າປ້ຳນ້ຳມັນຫັ້ນປິດເນາະ. ດຽວເຂົາຈະຊິກັບລົດກ່ອນ ໃຫ້ທຸກທ່ານໄດ້ເຫັນເນາະ ອີກມຸມໜຶ່ງ ປະມານນັ້ນ ຄວາມໃຫຍ່ປະມານນີ້ເລີຍ ນີ້ ຄວາມໃຫຍ່ເນາະ. ເຫັນເພິ່ນສ້າງແລ້ວມາໄດ້ໄລຍະໜຶ່ງແລ້ວເນາະ ດົນແລ້ວ ແຕ່ວ່າກໍຍັງບໍ່ທັນໄດ້ເຫັນເພິ່ນມີການກັ່ນກອງເນາະ ສຳລັບນ້ຳມັນ. ເຮົາແນມເບິ່ງມຸມນີ້ກໍຊິເຫັນ ປ້າ ພຸ້ນເນາະ ໂຮງງານບັກອັນໃຫຍ່ໆເນາະ ຟາກທາງກຳດ້ານນັ້ນກໍໄດ້. ຊິພາທຸກທ່ານຂັບລົດເລາະເບິ່ງແຕ່ລະມຸມເນາະ ແຕ່ລະຈຸດ ແຕ່ລະຊອຍນັ້ນຕື່ມອີກເດີວ່າມັນເປັນແນວໃດເນາະ ເພາະວ່າໃນວິດີໂອທີ່ຜ່ານມາ ຂ້າພະເຈົ້າໄດ້ນຳສະເໜີໄປແລ້ວ ແລ້ວກໍມີທ່ານຜູ້ຊົມເນາະ ທີ່ເພິ່ນແນະນຳມາວ່າພາເຂົ້າໄປເບິ່ງພາຍດ້ານໃນເຂດພັດທະນາກວມລວມໄຊເສດຖາປີ 2026 ນະ. ໂອເຄເນາະ ວິດີໂອນີ້ພາທຸກທ່ານມາເບິ່ງແລ້ວເດີ ຫຼືວ່າທ່ານໃດຢາກແນະນຳເພີ່ມເຕີມ ຢາກໃຫ້ໄປເບິ່ງຈຸດໃດພື້ນທີ່ໃດກໍແນະນຳມາໄດ້ເນາະ. ອັນນີ້ຈະແມ່ນເປັນພາບບັນຍາກາດ ໃນສ່ວນທາງດ້ານໜ້າຈະເປັນໂຮງງານໃໝ່ເນາະ. ຂ້າພະເຈົ້າເຄີຍມາຕອນກາງປີຜ່ານມາເນາະ ໂຮງງານຕົວນີ້ຫັ້ນແມ່ນກຳລັງເລີ່ມເນາະ ໃນການສ້າງໂຮງງານ ແຕ່ວ່າປັດຈຸບັນນີ້ມັນສ້າງແລ້ວ ແລ້ວກໍສຳເລັດຮຽບຮ້ອຍແລ້ວເນາະທຸກທ່ານ. ໂອ້ຍ ງົວເນາະ ມີສັດລ້ຽງເຂົ້າມາພາຍໃນເຂດນຳຕື່ມ ທາງດ້ານນີ້ເນາະ. ດຽວເຂົາຈະແຍກທາງດ້ານໜ້ານີ້ເນາະ ເຂົາອອກໂຄ້ງມານີ້ ແລ້ວກໍຈຶ່ງໂຄ້ງໄປອີກຟາກທາງດ້ານໜຶ່ງເດີທຸກທ່ານ. ເສັ້ນທາງດີເລີຍແຫຼະເນາະທຸກຄົນ ທ່ານຜູ້ຊົມເນາະ ຢູ່ພາຍໃນເຂດນີ້ ຖືວ່າເປັນເສັ້ນທາງທີ່ເພິ່ນເຮັດເອົາໄວ້ແຕ່ລະຈຸດ ແຕ່ລະແຍກອອກໄປຫາເຈີກັນຈັ່ງຊີ້ນະທຸກທ່ານເນາະ. ແລ້ວກໍສ່ວນຫຼາຍທີ່ເພິ່ນໃຊ້ໄຟຢູ່ນີ້ ໄຟເຍືອງທາງກໍຊິແມ່ນເປັນແບບວ່າໄຟໂຊລາເຊວນັ້ນເອງນະທຸກທ່ານ. ໂອ້ ເຫຼື້ອມໜ້ອຍໜຶ່ງເດີ. ນີ້ ເສັ້ນທາງເສັ້ນນີ້ເປັນເສັ້ນທາງທີ່ຂ້າພະເຈົ້າວ່າງາມເລີຍ ຢູ່ພາຍໃນເຂດເນາະ. ເຮົາຈະສັງເກດເຫັນວ່າໃນເຂດຕ່າງໆເນາະ ຂອງທີ່ເພິ່ນເປັນຄົນສ້າງເນາະ ໂດຍສະເພາະແມ່ນການລົງທຶນຈາກຈີນ ເຫັນໄດ້ວ່າຕົ້ນໄມ້ທີ່ເພິ່ນປູກສ່ວນຫຼາຍທີ່ຈະມັກພົບເຫັນນະ ກໍຈະມີເປັນຕົ້ນຊຳຝາງແດງ ແລ້ວກໍຕົ້ນຊຳສາເນາະ ບ້ານເຮົາຈະເອີ້ນວ່າຕົ້ນຊຳສາເນາະ ຊາວບ້ານເຮົາ. ນີ້ຟາກຄຳນີ້ກໍຈະມີໂຮງງານຄືກັນນີ້ເນາະ ຟາກຄຳນີ້ ກໍຊິເປັນປະມານນີ້. ອັນນີ້ເພິ່ນກໍເປີດແລ້ວເນາະ ເປີດຜະລິດ ເປີດອັນນັ້ນໄປຮຽບຮ້ອຍແລ້ວ ກຸ່ມບໍລິສັດອີ່ຫຍັງຕ່າງໆ ໂຮງງານ. ສຳລັບທາງດ້ານໜ້ານີ້ກໍຄືຊິແມ່ນເປັນແກັສວັນເນາະ ບໍລິສັດແກັສວັນລາວ. ແລ້ວຖັດຕໍ່ຈາກນັ້ນໄປກໍຄືເປັນໂຮງງານໂຮຍ່າເນາະ ນີ້. ແລ້ວກໍທາງດ້ານນີ້ກໍກຳລັງສ້າງອີກຢູ່ນີ້ ທາງດ້ານນີ້ກໍໄດ້ ນີ້ເນາະ ເຂດບັກໃຫຍ່ໆເລີຍ ກຳລັງສ້າງເນາະ. ຟາກກັບນັ້ນໄປກໍແມ່ນຄືກັນເນາະ. ອັນນີ້ແມ່ນເພິ່ນຂຶ້ນປ້າຍວ່າກຳລັງສ້າງຫຍັງເນາະນີ້ເນາະ ຕຶກບັກໃຫຍ່ໆເລີຍ. ໂອ້ ເປັນໂຮຍ່າລາວ ໂອ້ ເປັນອັນໂຮງງານຂອງໂຮຍ່າລາວເນາະ ເພິ່ນໜ້າຈະແມ່ນເພິ່ນຂະຫຍາຍອອກມາຕື່ມອີກເນາະ. ຂ້າພະເຈົ້າເຫັນປ້າຍຂຽນວ່າໂຮຍ່າລາວ ຕົວນີ້ກໍແມ່ນນີ້ເນາະ ຕົວນີ້ກໍແມ່ນໂຮຍ່າລາວ ເພິ່ນຜະລິດແຜ່ນດີດ ສົ່ງກັບໄປ ອອກໄປນອກປະເທດ ຕ່າງປະເທດເນາະ. ທາງດ້ານໃນນີ້ ເປັນໂຮງງານທີ່ວ່າຂ້າພະເຈົ້າເຫັນມາແຕ່ດົນແລ້ວເນາະ ນັບຕັ້ງແຕ່ທີ່ເພິ່ນເຂົ້າມາຕັ້ງເຂດຢູ່ນີ້ ໄລຍະ 15 ປີເນາະ ຂອງການພັດທະນາຂອງພາຍໃນເຂດນີ້ ກໍຖືໄດ້ວ່າ ດົນນານມາພໍສົມຄວນເນາະ. ນີ້ທຸກທ່ານຈະສັງເກດເຫັນເນາະ ພາບບັນຍາກາດພາຍດ້ານໃນເຂດ ສຳລັບໂຮງງານຜະລິດຕະພັນຢາຮັກສາພະຍາດ ອັນນັ້ນກໍຄືຊິແມ່ນຢູ່ທາງດ້ານໜ້ານີ້ ກໍຈະມີຄືກັນເນາະ. ອາດຈະສັງເກດເຫັນວ່າເພິ່ນຈະມີການແບ່ງລັອກແບ່ງຊອຍອອກໄປເນາະ ແຕ່ລະລັອກແຕ່ລະຊອຍ. ທາງດ້ານໜ້ານີ້ກຳລັງທີ່ຈະເຮັດນີ້ເນາະ ທາງດ້ານໜ້ານີ້ກໍໄດ້ ນີ້ເນາະ ນີ້ເດ້ທຸກທ່ານ ທີ່ອັນເພິ່ນຜະລິດຜະລິດຕະພັນທີ່ມີໃຊ້ໃນທົ່ວໄປເນາະ ບໍ່ວ່າຈະເປັນ ເອີ້ນວ່ານ້ຳຢາລ້າງຈານອີ່ຫຍັງຕ່າງໆເນາະ ລາວພັນທະມິດຟາມາກຣຸບເນາະ ນີ້ຜະລິດຢາເນາະ. ຄຳວ່າຟາມາກໍຕ້ອງແມ່ນຢາຢູ່ແລ້ວເນາະທຸກທ່ານ. ດຽວກໍຟາກທາງດ້ານນີ້ກໍຄືກັນ ນີ້ກຳລັງສ້າງເດ້ທຸກທ່ານ. ນີ້ກໍຄືບັນຍາກາດເນາະ ຢູ່ພາຍດ້ານໃນເຂດພັດທະນາກວມລວມໄຊເສດຖາເດີທຸກທ່ານ ປີ 2025 ເນາະ. ດຽວຈະຂ້າມໄປຟາກອີກທາງດ້ານໜຶ່ງ ດຽວຈະເຂົ້າໄປອີກຟາກທາງດ້ານນັ້ນເນາະ. ແລ້ວຢູ່ໃນນີ້ເພິ່ນກໍຈະມີພື້ນທີ່ສວນສາທາລະນະຄືກັນ ມີພື້ນທີ່ເປັນບ່ອນພັກຫຼິ້ນ ແລ້ວກໍບ່ອນນັ່ງຫຼິ້ນເນາະ ຢູ່ພາຍດ້ານໃນເຂດນີ້. ອັນນີ້ຈະໃສ່ໄຟແດງເລີຍໄວ້ເຄິ່ງກາງເນາະ. ແປກໝູ່ເລີຍເນາະ ເຮັດໄປໃຫ້ເປັນວົງວຽນເລີຍ ຕັ້ງໄຟແດງໄວ້ເຄິ່ງກາງເລີຍ. ສ່ວນທາງດ້ານໜ້ານັ້ນກໍຊິແມ່ນເປັນປະຕູເຂົ້າສວນສາທາລະນະເນາະ ທາງດ້ານນີ້. ແລະ ຖັດຕໍ່ໄປຫັ້ນກໍຊິແມ່ນເປັນໂຮງງານຜະລິດຫົວອາຫານ. ເຮົາກໍຈະມັກພົບເຫັນມີຂາຍທົ່ວໄປໃນຮ້ານຂາຍທົ່ວໄປເນາະ. ນີ້ກໍເປັນໂຮງງານໃໝ່ນີ້ທຸກຄົນ ນີ້ຟາກທາງດ້ານນີ້ເນາະ ສ້າງຫາກໍສ້າງກັນແລ້ວໃໝ່ໆເລີຍ ສຳລັບໂຮງງານນີ້. ອັນນີ້ກໍ New Hope ນີ້ກໍຈະເປັນໂຮງງານຜະລິດອາຫານເປັດ ອາຫານໝູເນາະ. ສ່ວນຫຼາຍເພິ່ນກໍຈະຊື້ວັດຖຸດິບນີ້ມາຈາກອັນຄົນລາວຂອງເຮົານີ້ແຫຼະເນາະທຸກທ່ານ ມາຕັ້ງແຕ່ບໍ່ວ່າຈະເປັນມັນຕົ້ນ ສາລີ ຈັ່ງຊີ້ແມ່ນຂອງຄົນລາວເຮົາເອງເດ້ເນາະ. ຂ້າພະເຈົ້າກໍເຫັນລົດເພິ່ນເອົາມາຕັ້ງແຕ່ທາງໃຕ້ທາງເໜືອ ເອົາເຂົ້າມາຂາຍຢູ່ພາຍດ້ານໃນເຂດນີ້. ອາດຈະສັງເກດເຫັນວ່າເພິ່ນກໍຈະມີຜູ້ທີ່ເຮັດຄວາມສະອາດຕາມເສັ້ນທາງຕ່າງໆ ພາຍໃນເຂດນີ້. ກໍຊິເປັນປະມານນີ້ ສຸດແລ້ວເນາະ. ທາງດ້ານນັ້ນກໍຈະເປັນອີກບໍລິສັດໜຶ່ງຕ່າງຫາກເນາະ ເປັນບໍລິສັດທີ່ອັນຮັບໃນເລື່ອງຂອງການກໍ່ສ້າງຫຍັງຕ່າງໆເນາະ ພາຍໃນເຂດນີ້. ນີ້ສຸດແລ້ວເນາະ ຟາກຄຳນີ້ກໍຊິມີໂຮງງານຄືກັນ. ອັນນີ້ສຸດເຂດແລ້ວເນາະ. ຂ້າພະເຈົ້າບໍ່ໄດ້ພາທຸກທ່ານໄປເບິ່ງເບິດທັງເນື້ອທີ່ 1000 ກວ່າເຮັກຕາເນາະ ມັນກວ້າງອີ່ຫຼີທຸກທ່ານເນາະ ມັນກໍກວມອອກໄປນອກອີກເນາະ. ແລ້ວກໍມັນກໍຍັງມີອີກຈຸດທີ່ວ່າ ເພິ່ນຍັງບໍ່ທັນໄດ້ສ້າງ ບໍ່ທັນໄດ້ມີເຮັດເສັ້ນທາງໄປເນາະ ແຕ່ວ່າມັນກໍກວມຢູ່ພາຍດ້ານໃນຂອງພື້ນທີ່ນີ້. ແຕ່ວ່າທີ່ພາທຸກທ່ານມານີ້ກໍຄືຊິແມ່ນເປັນໃນພື້ນທີ່ທີ່ວ່າເພິ່ນສ້າງອີ່ຫຼີເນາະ ແລ້ວກໍມີໂຮງງານ ມີບໍລິສັດ ແລ້ວກໍຈະມີການຜະລິດແລ້ວເນາະ. ນີ້ ອັນນີ້ ຟາກທາງດ້ານນີ້. ດຽວຊິພາທຸກທ່ານເຂົ້າຮ່ອມທາງ ເຂົ້າແຍກເນາະ ບໍ່ແມ່ນຮ່ອມເນາະ ແຍກທາງດ້ານໜ້ານີ້ ສ່ວນແຍກ ແລ້ວກໍຈະອອກຈາກເຂດນີ້ເນາະ ຟາກຂອງທາງດ້ານນີ້ເລີຍ. ທາງດ້ານນີ້ຈະມີ ຢູ່ໃນນີ້ຫັ້ນຈະມີຄົບເລີຍເນາະ ໃນສ່ວນທີ່ເອີ້ນວ່າເປັນທີ່ພັກເນາະ ສຳລັບທີ່ພັກສຳລັບພະນັກງານ ແລ້ວກໍທີ່ພັກເນາະ ສຳລັບ ເອີ້ນວ່າມີຮ້ານສະດວກຊື້ເນາະ ມີທັງເອີ້ນວ່າໂຮງໝໍນ້ອຍເນາະ ຢູ່ພາຍໃນເຂດນີ້ທຸກທ່ານເນາະ ມີຢູ່ໃນນີ້ເລີຍ. ອັນນີ້ກໍຈະເປັນຮອນໂນເນາະ ຮອນໂນ ຮອນໂນນີ້ແມ່ນ ບໍ່ແນ່ໃຈວ່າເພິ່ນ ມັນເປັນຊື່ຄ້າຍກັບຮອນໂນນີ້ ຂອງອັນໂທລະສັບເນາະ ບໍ່ແນ່ໃຈວ່າເພິ່ນຜະລິດອຸປະກອນ ຫຼືວ່າສ່ວນຫຍັງຕ່າງໆ ຫຼືບໍ່ເນາະ. ທາງດ້ານໜ້ານີ້ກໍຄືຊິແມ່ນອີກເນາະ ທາງໄປພຸ້ນກໍຊິແມ່ນຄືກັນ. ຟາກທາງດ້ານນີ້ ຖ້າລ້ຽວທາງກ້ຳຊ້າຍໄປນີ້ກໍຄືຊິແມ່ນເຂດທີ່ພັກເນາະ ເອີ້ນວ່າທີ່ພັກຂອງພະນັກງານພາຍໃນເຂດນີ້. ຖະໜົນເພິ່ນກໍຊິມີຊື່ ແລ້ວກໍຈະບອກວ່າຫໍພັກພະນັກງານອີ່ຫຍັງຕ່າງໆເນາະ ພາຍໃນເຂດ ແລ້ວກໍຍັງຈະມີທີ່ເອີ້ນວ່າອີ່ຫຍັງເນາະ ຂ້າພະເຈົ້າຄິດສັບບໍ່ອອກເນາະ. ມັນເປັນອັນພາສາອັນຕ່າງປະເທດທຸກທ່ານ ຢູ່ທາງດ້ານຂ້າງຫັ້ນເນາະ. ນີ້ທຸກທ່ານ ກໍຊິປະມານນີ້ເລີຍ ໃນສ່ວນຂອງທາງດ້ານນີ້. ອັນນີ້ກໍຈະແມ່ນເປັນໂຮງງານຄືກັນ ຜະລິດແລ້ວເນາະ ເປີດຜະລິດແລ້ວ. ສ່ວນໂຮງງານນີ້ກໍໄດ້ ໂຮງງານ ສ່ວນຫຼາຍຜູ້ທີ່ເພິ່ນມາເຮັດວຽກຢູ່ໃນນີ້ກໍມີທັງຄົນລາວແດ່ ແລ້ວກໍທັງຊາວຕ່າງຊາດແດ່ນະ ວິສະວະກອນເນາະ ເພິ່ນຢູ່ທາງນັ້ນແດ່ ນີ້ກໍຈະມີເນາະ. ຊິປະມານນີ້ເດີທຸກທ່ານ. ຖ້າວ່າເຮົາລ້ຽວທາງກ້ຳຊ້າຍກໍຈະແມ່ນອອກເນາະ ໂຄ້ງກັບນັ້ນເອງ. ນີ້ ຟາກທາງກ້ຳດ້ານນີ້ ເມື່ອເຮົາເຂົ້າມາພາຍໃນເຂດກໍຈະເຫັນອາຄານພວກເຫຼົ່ານີ້. ອັນນີ້ຈະແມ່ນກຳລັງສ້າງຢູ່ທາງດ້ານນີ້. ສ່ວນຫຼາຍຢູ່ນີ້ມັນຈະເປັນໂຮງງານທຸກທ່ານເນາະ ສ່ວນຫຼາຍຢູ່ນີ້ຫັ້ນນະ ຈະເປັນໂຮງງານ ເປັນບໍລິສັດ ຈະບໍ່ແມ່ນເປັນໃນສ່ວນທີ່ເອີ້ນວ່າຄ້າຍຄືກັນກັບຢູ່ຂອງເຂດພັດທະນາບຶງທາດຫຼວງຫັ້ນເນາະ ເຂດເສດຖະກິດພິເສດບຶງທາດຫຼວງ ກໍຈະເປັນເຂດທີ່ເອີ້ນວ່າມີໂຮງແຮມ ມີຄອນໂດ ມີອັນນັ້ນເນາະ. ແຕ່ວ່າຢູ່ນີ້ຫັ້ນສ່ວນຫຼາຍມັນກໍຈະເປັນພວກບໍລິສັດ ຈະເປັນປະມານນີ້ ບໍລິສັດໂຮງງານນະ ເປັນເຂດອຸດສາຫະກຳວ່າຊັ້ນຊະເນາະທຸກທ່ານ. ຖ້າເວົ້າແລ້ວລະກໍໄດ້ເນາະ ຢູ່ໃນຈຸດນີ້ ເພິ່ນຈະໃຊ້ວ່າເປັນເຂດອຸດສາຫະກຳ ປະມານນີ້. ອັນນີ້ກໍເປັນໂຮງງານກຳລັງສ້າງຢູ່ເນາະ ໃນສ່ວນຂອງທາງດ້ານນີ້. ຟາກທາງດ້ານນີ້ກໍແມ່ນເນາະ ທາງດ້ານນີ້ກໍແມ່ນຄືກັນ. ອັນນີ້ກໍຊິແມ່ນເປັນພາບບັນຍາກາດເນາະທຸກທ່ານ ໃນປີ 2026 ເນາະ ເຂດພັດທະນາກວມລວມໄຊເສດຖາ ມາຕອບຄອມເມັນເນາະ ຂອງທ່ານຜູ້ຊົມທີ່ເພິ່ນແນະນຳ ແລ້ວກໍພາທຸກທ່ານມາອັບເດດເລີຍເນາະ ກັບສິ່ງທີ່ເກີດຂຶ້ນ ແລ້ວກໍການປ່ຽນແປງ ແລ້ວກໍລວມເຖິງມາເບິ່ງເຂດທີ່ເອີ້ນວ່າໃຫຍ່ທີ່ສຸດເນາະ ໃນນະຄອນຫຼວງວຽງຈັນ ອາດຈະໃຫຍ່ທີ່ສຸດໃນລາວເລີຍກໍວ່າໄດ້ເນາະ ສຳລັບເຂດພັດທະນາກວມລວມໄຊເສດຖານີ້ທຸກທ່ານ. ດຽວຊິພາທຸກທ່ານອອກຈາກເຂດເນາະ ກໍຊິເປັນປະມານນີ້ເນາະ ສ່ວນທີ່ເປັນເສັ້ນທາງໄປໄດ້ເນາະ ແລ້ວກໍສ່ວນທີ່ມັນໄປຍັງບໍ່ໄດ້ ມັນກໍມີຢູ່ເນາະ ທາງດ້ານເທິງພຸ້ນ ເສັ້ນທາງທີ່ມັນຊື່ເນາະ ທີ່ຂ້າພະເຈົ້າວ່າຫັ້ນ ມັນກໍໄປບໍ່ໄດ້ເນາະ ເສັ້ນທາງເສັ້ນນັ້ນ ມັນມີເນື້ອທີ່ 1000 ກວ່າເຮັກຕາເນາະທຸກທ່ານ. ແຕ່ອັນນີ້ຈະເປັນໃນສ່ວນໜຶ່ງເທົ່ານັ້ນເອງເນາະ ທີ່ເພິ່ນສ້າງຂຶ້ນ ແລ້ວກໍຢູ່ໃນການຜະລິດແລ້ວເນາະ ຢູ່ໃນເຂດນີ້ ກໍບໍ່ໄດ້ໄກເນາະທຸກທ່ານ. ຖ້າວ່າໄລ່ເລ່ຍຈາກອັນຕົວເມືອງອອກມານີ້ ປະມານນີ້ກໍ 10 ປາຍຫຼັກ 20 ຫຼັກນີ້ເອງເນາະ ໃກ້ໆນີ້ເນາະ. ຖ້າວ່າເຮົາຊິເຂົ້າມາກໍໄດ້ ກໍຊິປະມານນີ້ເດີທຸກທ່ານ. ວິດີໂອໜ້າຢາກຈະໃຫ້ພາໄປເບິ່ງຈຸດໃດ ພື້ນທີ່ໃດເນາະ ກໍສາມາດແນະນຳເຂົ້າມາເພີ່ມຕື່ມໄດ້ເນາະ. ແລ້ວກໍທ່ານໃດຢາກຈະຮູ້ວ່າເສັ້ນທາງເຂົ້າມານີ້ຢູ່ໃສເນາະ ທ້າຍວິດີໂອນີ້ເນາະ ຕໍ່ຈາກວິດີໂອນີ້ກໍຄືຈະແມ່ນ ຖ້າຫາກວ່າທ່ານເບິ່ງຈົບ ທ່ານກໍຈະຮູ້ເລີຍວ່າເສັ້ນທາງທີ່ເຂົ້າມານີ້ມັນມາທາງໃດເນາະ ແລ້ວເຂົ້າມາຈາກຈຸດໃດ. ອັນນີ້ຈະເປັນພາບບັນຍາກາດເນາະ ທາງດ້ານໜ້າທີ່ອອກມາ ທີ່ຈະອອກເດີທຸກທ່ານ ກໍຊິເປັນປະມານນີ້. ຟາກທາງດ້ານນີ້ກໍຊິມີຄືກັນເນາະ ມີອາຄານ ມີຕຶກອາຄານຄືກັນຢູ່ໃນນີ້. ເພິ່ນແຕ່ລະໂຮງງານນີ້ກໍເຫັນວ່າເພິ່ນຂຶ້ນປ້າຍປະກາດຮັບພະນັກງານເນາະ ຮັບຄົນຜະລິດສິນຄ້ານີ້ຫຼາຍເດ້ທຸກທ່ານເນາະ. ທ່ານໃດໄດ້ຮັບຊົມວິດີໂອນີ້ ຢາກຈະເຂົ້າມາເບິ່ງ ຢາກຈະເຂົ້າມາຊອກວຽກເຮັດຈັ່ງຊີ້ຫັ້ນນະ ກໍສາມາດເຂົ້າມາເບິ່ງຕາມແຈ້ງການເນາະ ຢູ່ແຕ່ລະໜ້າໂຮງງານ ຕາມເບິ່ງອັນນັ້ນກໍໄດ້ເນາະທຸກທ່ານເນາະ. ເພິ່ນກໍຈະເອົາຕິດໄວ້ໃຫ້ນັ້ນເອງເນາະ. ອັນນີ້ບັນຍາກາດເນາະ ທາງດ້ານໜ້າທາງເຂົ້າກໍຊິເປັນປະມານນີ້ ກໍຊິມີຮ້ານອາຫານ ຮ້ານຂາຍຂອງກິນ ຂາຍເຄື່ອງດື່ມນີ້ ມັນກໍຈະມີທັງຮ້ານຂອງຊາວຕ່າງຊາດແດ່ເນາະ ຮ້ານຂອງຄົນລາວເຮົາແດ່ ຢ່າງນີ້ກໍຈະມີປະປົນກັນໄປເນາະທຸກທ່ານ. ນີ້ກໍຊິເປັນປະມານນີ້ ບັນຍາກາດພາຍດ້ານນອກເນາະ. ຂອບໃຈທຸກທ່ານເນາະ ທີ່ເຂົ້າຮັບຊົມ ແລະ ຕິດຕາມເດີທຸກທ່ານ. ຂອບໃຈທຸກກຳລັງໃຈເນາະ. ຜິດພາດປະການໃດໃນການນຳສະເໜີ ຫຼື ຢາກຈະແນະນຳສິ່ງໃດຕື່ມເນາະ ກໍສາມາດພິມເອົາໄວ້ໃນກ້ອງຄອມເມັນວິດີໂອນີ້. ວິດີໂອໜ້າຊິພາທຸກທ່ານໄປເບິ່ງເສັ້ນທາງ ຫຼື ໄປເບິ່ງພື້ນທີ່ໃດຕື່ມເນາະ ກໍຕິດຕາມຕໍ່ເນາະໃນວິດີໂອຖັດໄປ. ສຳລັບເສັ້ນທາງທີ່ຈະເຂົ້າໄປໃນເຂດພັດທະນາກວມລວມໄຊເສດຖາເນາະທຸກທ່ານ, ຫາກວ່າເດີນທາງມາຕັ້ງແຕ່ຖະໜົນ 450 ປີ ກໍຈະແມ່ນມາຮອດໄຟແດງຈຸດນີ້ເດີທຸກທ່ານ, ແລ້ວເຮົາກໍລ້ຽວທາງກ້ຳຊ້າຍເນາະ ກໍຈະເປັນເສັ້ນທາງທີ່ຈະເຂົ້າໄປພາຍໃນເຂດນັ້ນເອງ. ມັນຈະມີຢູ່ສອງເສັ້ນທາງເນາະ, ມາເສັ້ນທາງນີ້ກໍໄດ້ ໄປເສັ້ນທາງອີກຈຸດໜຶ່ງທາງດ້ານໜ້າກໍໄດ້ເນາະ. ຖ້າວ່າເຮົາບໍ່ຢາກເຂົ້າທາງດ້ານນີ້ ໄປເຂົ້າໄຟແດງທາງດ້ານໜ້າກໍໄດ້, ເຮົາກໍຈະຂີ່ຊື່ມາເລີຍ. ຕາມເສັ້ນທາງຄອນກຣີດນີ້ແຫຼະທຸກທ່ານ ແລ້ວກໍຈະໄປຈຳຮອດທາງປະຕູເຂົ້າ ປະຕູໂຂງເຂົາເລີຍເນາະ. ຈາກນີ້ໄປປະມານ 3 ກິໂລແມັດເນາະ ປະມານໄດ໋ທຸກທ່ານ ເທື່ອອາດຈະບໍ່ຮອດເນາະ. ບໍລິເວນແຖວນີ້ເຮົາກໍຈະເຫັນມີໂຮງແຮມ ຮ້ານຄ້າ ແລ້ວກໍກຸ່ມບໍລິສັດຕ່າງໆເນາະ ທີ່ກະແຈກກະຈາຍຢູ່ພາຍດ້ານໃນນອກເຂດ. ອັນນີ້ຈະແມ່ນເອີ້ນວ່າຢູ່ນອກເຂດເນາະ ເພາະວ່າເຂດພັດທະນາກວມລວມໄຊເສດຖາ ກໍຖືໄດ້ວ່າເປັນເຂດທີ່ມີອຸດສາຫະກຳເນາະ ເຂດອຸດສາຫະກຳທີ່ວ່າໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ອາດຈະໃຫຍ່ທີ່ສຸດໃນ ສປປ ລາວ ເລີຍກໍວ່າໄດ້ເນາະ. ຕັ້ງຢູ່ສອງເມືອງ ກວມເນື້ອທີ່ 1,000 ກວ່າເຮັກຕາເນາະ ທັງກວມເມືອງໄຊເສດຖາ ແລ້ວກໍເມືອງຫາດຊາຍຟອງນຳຕື່ມເດີທຸກທ່ານ. ນີ້ແຖວໆນີ້ເຮົາກໍຈະເຫັນບັນຍາກາດບ້ານເຮືອນ ແລ້ວກໍຮ້ານຄ້າຕ່າງໆເນາະ. ຜູ້ໃດທີ່ມີເນື້ອທີ່ດິນທີ່ຕິດກັນກັບແຄມທາງ ສາຍທາງຈັ່ງຊີ້ເນາະ ເຂົາເຈົ້າກໍຈະເຮັດເປັນທຸລະກິດນັ້ນເອງເນາະ. ເຮົາກໍ ອັນນີ້ຂໍ້ໄດ້ປຽບຜູ້ໃດທີ່ມີເນື້ອທີ່ດິນ ແລ້ວກໍຢູ່ໃກ້ກັນກັບເຂດທີ່ ຄືເອີ້ນວ່າໃກ້ເລື່ອງຂອງການພັດທະນາ. ຈາກແຕ່ກ່ອນເນາະ ພື້ນທີ່ແຖວນີ້ກໍຈະເປັນປ່າ ແລ້ວກໍເປັນທົ່ງນາເນາະ ແຕ່ວ່າຕົກມາໄລຍະທີ່ມີການພັດທະນາ ແລ້ວກໍຮອດປັດຈຸບັນນີ້ ກໍຖືໄດ້ວ່າເປັນການຜັນປ່ຽນເນາະ ພື້ນທີ່ເຫຼົ່ານັ້ນໃຫ້ກາຍເປັນ ເອີ້ນວ່າຊຸມຊົນເຂດເສດຖະກິດນັ້ນເອງນະທຸກທ່ານ. ດຽວຊິພາທຸກທ່ານເນາະ ຂັບລົດເຂົ້າໄປພາຍດ້ານໃນເຂດ ດຽວໄປເບິ່ງເດີທຸກທ່ານ. ດຽວທຸກທ່ານຈະເຫັນວ່າມັນເຂົ້າທາງໃດ ແລະກໍຜ່ານຈຸດໃດເນາະ. ເພາະວ່າໃນການນຳສະເໜີຫຼາຍວິດີໂອຜ່ານມາ ແມ່ນຫຼາຍຄັ້ງເນາະ ທີ່ພາທຸກທ່ານມາອັບເດດເບິ່ງ ກໍແມ່ນພາທຸກທ່ານເຫັນພາບບັນຍາກາດພາຍດ້ານໃນເຂດກັນເລີຍ. ອັນນີ້ຈະແມ່ນເປັນເສັ້ນທາງລົດໄຟທີ່ອອກມາຕັ້ງແຕ່ສະຖານີໂດຍສານເນາະ. ອັນນີ້ແມ່ນຈະໄປທີ່ສະຖານີສິນຄ້າເນາະ ຢູ່ທີ່ທ່າບົກທ່ານາແລ້ງເນາະ. ຖ້າເວົ້າເຖິງເຂດພັດທະນາ ເອີ້ນວ່າເຂດເສດຖະກິດເນາະ ຂອງນະຄອນຫຼວງວຽງຈັນນີ້ ກໍຈະມີຢູ່ຫ້າເຂດເນາະທຸກທ່ານ. ມີເຂດພັດທະນາກວມລວມໄຊເສດຖາ ເຂດເສດຖະກິດພິເສດບຶງທາດຫຼວງ ແລ້ວກໍເຂດເສດຖະກິດທ່າບົກທ່ານາແລ້ງ ແລ້ວກໍຈະມີອີກຢູ່ເນາະ ຂ້າພະເຈົ້າບໍ່ຈື່ເນາະ ໃກ້ໆກັນຫັ້ນແຫຼະທຸກທ່ານເນາະ. ແລ້ວກໍທາງດ້ານອຸດສາຫະກຳ ເສັ້ນທາງທີ່ຈະອອກໄປເລກທີ 13 ໃຕ້ພຸ້ນເນາະ. ນີ້ເຮົາມາຮອດແລ້ວ ນີ້ຈະເຫັນເລີຍເນາະ ນີ້ມັນຈະເປັນເສັ້ນທາງສາມແຍກເນາະ ແຕ່ວ່າມັນຈະເຂົ້າໄປທາງດ້ານໃນເຂດ ມັນກໍຈະຂຽນວ່າເຂດພັດທະນາກວມລວມໄຊເສດຖານັ້ນເອງ ມາທາງດ້ານໜ້ານີ້ເລີຍ ນີ້ເນາະ. ດຽວນຳກົດລົດ Fortuner ຄັນນີ້ໄປເດີທຸກທ່ານ ຊິພາທຸກທ່ານຂ້າມ. ຂ້າມທາງເຂົ້າເຂດເນາະ ຊິເປັນປະມານນີ້. ທາງດ້ານໜ້າເຮົາກໍຈະເຫັນມັນຂຽນປ້າຍບັກໃຫຍ່ໆໃສ່ເລີຍ. ຈາກປະຕູໂຂງນີ້ເຂົ້າໄປພາຍດ້ານໃນເຂດນີ້ກໍຊິປະມານ 1.5 ກິໂລແມັດເນາະທຸກທ່ານ ກໍຈະແມ່ນເຂົ້າພາຍດ້ານໃນເຂດແລ້ວ. ອັນນີ້ພາບບັນຍາກາດເສັ້ນທາງທີ່ຈະເຂົ້າໄປພາຍດ້ານໃນເຂດເນາະ. ແຕ່ກ່ອນຫັ້ນເຮົາຈະເຫັນໃນຊ່ວງລະດູຝົນ ມັນຈະເປັນຊ່ວງທີ່ເອີ້ນວ່າມັນຄວາມສວຍງາມເນາະ ເວົ້າເຖິງໃນເອີ້ນວ່າຄວາມສວຍງາມຂອງໃບໄມ້ຫັ້ນແຫຼະເນາະ. ແຕ່ວ່າຕົກມາຮອດປັດຈຸບັນນີ້ກໍຖືໄດ້ວ່າມັນເປັນລະດູໜາວເນາະ ທາງບ້ານເຮົາ ໃບໄມ້ກໍຈະແຫ້ງແລ້ງແດ່ ແຕ່ວ່າກວ້າງຫຼາຍເນາະ ເປັນພື້ນທີ່ທີ່ວ່າໃຫຍ່ ແລ້ວກໍເປັນພື້ນທີ່ທີ່ວ່າກວ້າງຫຼາຍເນາະ ຢູ່ພາຍໃນເຂດນະທຸກທ່ານ. ເສັ້ນທາງໜຶ່ງປະມານ 1.5 ຫຼັກເນາະ ເຂົ້າໄປພາຍໃນເຂດ. ຊິພາທຸກທ່ານເຂົ້າໄປເບິ່ງເດີວ່າມັນເປັນແນວໃດເນາະ ປີ 2026 ນີ້ເນາະ ເປັນຕົ້ນປີພໍດີເລີຍ ເພາະວ່າມີທ່ານຜູ້ຊົມທີ່ເພິ່ນຢາກຈະໃຫ້ພາມາເບິ່ງບັນຍາກາດ ແລ້ວກໍມາອັບເດດເບິ່ງເນາະ. ຊິ